ທຳມະຊາດລ້ຳຄ່າສວຍງາມສະເໝີ. ຫຼັງຈາກຝົນເຊົາ, ຟ້າຫຼັງຝົນສວຍງາມ, ຂຽວຄຸ້ມອຸ້ມສະຫງົ. ນີ້ລະນາ ເພິ່ນວ່າອີສານບ້ານເຮົາ ເບິ່ງຍາມໃດບໍ່ມີເບື່ອບໍ່ມີໜ່າຍ ພີ່ນ້ອງເອີຍ. ຄວາມສວຍຄວາມງາມ ພູເຂົາປ່າໄມ້ ຢູ່ເປັນເອກະລັກຂອງອີສານບ້ານເມືອງຂອງປະເທດລາວນະພີ່ນ້ອງ. ກະຫຼຽວໄປທາງໃດກະຈະມີແຕ່ພູເຂົາ ທຳມະຊາດງາມຕາ. ໂດຍ ກາບສະບາຍດີ ສະຫວັດດີຈ້າ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕ້ອມສາວຈ່ອຍນະພີ່ນ້ອງ. ກະຕອນນີ້ສາວຈ່ອຍກະຕື່ນມາໃນຕອນເຊົ້າໆຄືເກົ່າອີກແລ້ວນະພີ່ນ້ອງ. ກະຈະມີນ້ອງພີ່ນ້ອງ ມີຫຼານຊາຍ ກະສາວຈ່ອຍມີລູກແລ້ວເດີຈ້າ ເອົາລູກເພິ່ນມາລ້ຽງແລ້ວເນາະພີ່ນ້ອງເນາະ. ກະຝາກເປັນກຳລັງຈິດກຳລັງໃຈໃຫ້ສາວຈ່ອຍນຳເດີຈ້າ. ຕອນນີ້ກະເປັນແມ່ລູກອ່ອນແລ້ວ. ສະບາຍດີກະລູກ ສະບາຍດີ. ເປັນຈັ່ງໃດພີ່ນ້ອງ ໜ້າຕາຄືສາວຈ່ອຍບໍ່? ອັນນີ້ກະຈະເປັນລູກຂອງນ້ອງຊາຍນະພີ່ນ້ອງ ເພິ່ນໃຫ້ສາວຈ່ອຍເບິ່ງຊ່ອຍ ລ້ຽງຊ່ອຍລະພີ່ນ້ອງ. ກະເພິ່ນຫັ້ນຂ້າມໄປເຮັດວຽກຢູ່ໄທ ກະຝາກເປັນກຳລັງຈິດກຳລັງໃຈໃຫ້ສາວຈ່ອຍທຳຄລິບຕໍ່ເດີພີ່ນ້ອງເດີ. ສະບາຍດີພໍ່ແມ່ພີ່ນ້ອງ FC ທີ່ໜ້າຮັກທຸກໆທ່ານເນາະ ອີກຄັ້ງເນາະພີ່ນ້ອງ. ກະມື້ນີ້ກະເປັນບັນຍາກາດທີ່ຢູ່ບ້ານນາດີ ເມືອງມະຫາໄຊ ແຂວງຄຳມ່ວນ ກະຈະເປັນບັນຍາກາດແບບສວຍແຮງພີ່ນ້ອງເອີຍ ງາມ. ເມື່ອຄືນນີ້ກະຝົນຕົກ ພາຍຸເຂົ້າພີ່ນ້ອງ. ນີ້ ທັກທາຍສະບາຍດີກະລູກ. ຜູ້ນີ້ເນາະພີ່ນ້ອງ ເພິ່ນຍັງບໍ່ທັນໄດ້ລຶ້ງເນາະພີ່ນ້ອງ. ກະສາວຈ່ອຍເອົາລູກເພິ່ນມາລ້ຽງພີ່ນ້ອງ ກະລູກນ້ອງຊາຍນັ້ນລະ. ນ້ອງຊາຍໄປເຮັດວຽກຢູ່ໄທເນາະພີ່ນ້ອງ ກະຝາກເປັນກຳລັງຈິດກຳລັງໃຈໃຫ້ສາວຈ່ອຍນຳເດີຈ້າ. ຕອນນີ້ສາວຈ່ອຍກະບໍ່ເຫງົາແລ້ວພີ່ນ້ອງ ສາວຈ່ອຍມີໝູ່ແລ້ວ ມີຫຼານນ້ອຍໆນະພີ່ນ້ອງເນາະ. ກະຄວາມຄິດຮອດຄິດເຖິງອ້າຍຕ້ອມເນາະພີ່ນ້ອງ ກະໄດ້ໂທຫາກັນທຸກມື້ແລ້ວພີ່ນ້ອງ. ແຕ່ວ່າສິ່ງແລກ ລັກທາງໄກ ເຮົາຕ້ອງທຳໃຈ ກໍຄືວ່າໄດ້ບອກຄິດຮອດຄິດເຖິງຜ່ານໜ້າຈໍ. ທີສອງ ເຮົາກໍຕ້ອງທຳໃຈເນາະພີ່ນ້ອງວ່າ ຈະໃຫ້ກຳລັງໃຈເພິ່ນທີ່ຜ່ານໜ້າຈໍເນາະພີ່ນ້ອງເນາະ. ກະເຮັດຈັ່ງໃດລະ ຄວາມທຸກຄວາມລຳບາກເນາະພີ່ນ້ອງ ຈຶ່ງດີ້ນດົນໄປຫາ. ຄັນວ່າມີເນາະພີ່ນ້ອງ ກະຊິຢູ່ບ້ານໃຊ້ຊີວິດກັບຄອບຄົວ. ອັນນີ້ສາວຈ່ອຍກັບອ້າຍຕ້ອມເພິ່ນກະມາສ້າງຄອບຄົວນຳກັນເນາະພີ່ນ້ອງ. ກະບໍ່ມີຫຍັງຫຼາຍພີ່ນ້ອງເອີຍ. ຂະໜາດສິນສອດສາວຈ່ອຍຍັງບໍ່ໄດ້ເອົາອີ່ຫຍັງກັບເພິ່ນເລີຍ ກໍຍ້ອນວ່າຢາກສ້າງຄອບສ້າງຄົວກັບອ້າຍເພິ່ນ. ກໍຕ້ອງກາບຂອບພະຄຸນເນາະພີ່ນ້ອງ ກາບຂອບພະຄຸນຜູ້ໃຫຍ່ໃຈດີ ທີ່ອຸປະຖຳຄ້ຳຊູ ທີ່ເບິ່ງແຍງ ທີ່ຊັບພອດ ບໍ່ວ່າຈະເປັນສິ່ງຂອງ ແລະກຳລັງໃຈ ແລະກະທຸກໆອັນເນາະພີ່ນ້ອງ. ກະສາວຈ່ອຍມາຮອດຈຸດໆນີ້ໄດ້ ກະຍ້ອນວ່າພໍ່ແມ່ພີ່ນ້ອງ FC ແລະພີ່ນ້ອງທີ່ຄອຍຊັບພອດ ໃຫ້ກຳລັງໃຈ ຊ່ວຍເຫຼືອ ອຸປະຖຳຄ້ຳຊູ ໃຫ້ຄອບຄົວຂອງບ່າວຕ້ອມສາວຈ່ອຍເນາະພີ່ນ້ອງເນາະ. ກະບໍ່ວ່າຈະເປັນກ້ອງໂກໂປ ກັບພະອາຈານເພິ່ນ ພະອາຈານກ້ອງກຽດເນາະພີ່ນ້ອງ ເພິ່ນກະຊື້ມາໃຫ້ ກະຕ້ອງນະມັດສະການ ກະຕ້ອງກາບຂອບພະບຸນຂອບຄຸນເນາະພີ່ນ້ອງ ຜູ້ຫຼັກຜູ້ໃຫຍ່ທີ່ອຸປະຖຳຄ້ຳຊູ ບໍ່ວ່າຈະເປັນລົດອີແຕັກເນາະພີ່ນ້ອງເນາະ ກະເປັນອ້າຍຮັກ ຫຼືວ່າຜູ້ໃຫຍ່ໃຈບຸນອີກທ່ານໜຶ່ງພີ່ນ້ອງ ກະທຸກໆທ່ານແຫຼະພີ່ນ້ອງ. ສາວຈ່ອຍບໍ່ເຄີຍລືມ ສາວຈ່ອຍບໍ່ເຄີຍລືມບຸນຄຸນເນາະພີ່ນ້ອງ. ກະເປັນກຳລັງໃຈໃຫ້ສາວຈ່ອຍ ບໍ່ວ່າຈະເປັນຄອມເມັນ ສາວຈ່ອຍກໍເຂົ້າໄປອ່ານທຸກຄອມເມັນແຫຼະພີ່ນ້ອງ. ພະອາຈານວຸດຕິສັກເນາະພີ່ນ້ອງ ກະທຸກໆທ່ານແຫຼະພີ່ນ້ອງ ແລ້ວກະຜູ້ໃຫຍ່ໃຈດີ ທີ່ເຮັດໃຫ້ສາວຈ່ອຍໄດ້ນັ່ງເຄື່ອງບິນເນາະພີ່ນ້ອງ ໄດ້ນັ່ງເຄື່ອງບິນ ໄດ້ນັ່ງຄັ້ງແລກໃນຊີວິດເນາະພີ່ນ້ອງ ກະດັອກເຕີສຸທັດ ເຊົາໝັ້ນເນາະພີ່ນ້ອງເນາະ ກະເປັນ ຜູ້ໃຫຍ່ໃຈດີອີກທ່ານໜຶ່ງທີ່ເພິ່ນຊັບພອດ ແລະ ເພິ່ນໃຫ້ກຳລັງໃຈ ເພິ່ນໃຫ້ຄວາມສຸກທີ່ອັນລ້ຳຄ່າຂອງສາວຈ້ອຍພີ່ນ້ອງ. ສາວບ້ານນອກຄົນໜຶ່ງ ບ້ານໆຄົນໜຶ່ງເນາະພີ່ນ້ອງ ໄດ້ຂີ່ຍົນ ຖືວ່າບຸນ ຖືວ່າແບບມີແບບບຸນ ແລ້ວມັນມີແບບຄວາມວາສະໜາແຮງອະພີ່ນ້ອງ. ກໍຕ້ອງກາບຂອບພະຄຸນເພິ່ນ ກໍຂໍໃຫ້ທຸກໆທ່ານຈົ່ງມີແຕ່ຄວາມສຸກກາຍສະບາຍໃຈ ຈົ່ງມີແຕ່ອາຍຸໝັ້ນຂວັນຍືນເນາະພີ່ນ້ອງ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ເດີນທາງເຮັດວຽກເຮັດງານ ກໍຂໍໃຫ້ເຈີແຕ່ສິ່ງດີໆເນາະພີ່ນ້ອງເນາະ. ກະຄລິບນີ້ສາວຈ້ອຍກະມາເປີດຕົວລູກຊາຍພີ່ນ້ອງ. ໂດຍ ເບິ່ງບັນຍາກາດ. ແຕ່ລະເຢ້ໃຫ້ແມ່ບັດນີ້ ເຢ້ໆ ດີໃຈພີ່ນ້ອງເອີຍ. ຕຽງເພິ່ນມາແປງໃຫ້ ກ່ອງກະໂປງມີບັນຫາ ເພາະວ່າ ລືມ ບໍ່ຮູ້ວ່າເປັນຫຍັງ ຕື່ນເຊົ້າມາໄປຖ່າຍແລ້ວມັນກົດທາງໜ້າທາງເທິງບໍ່ໄດ້ພີ່ນ້ອງ. ອັນນີ້ກໍມົວ ໄດ້ກົດທາງ ມົວອີ່ຫຼີເດ້. ກໍຕ້ອງກາບຂອບພະຄຸນອ້າຍຕຽງ ອ້າຍຕຽງມາຢ້ຽມມາຢາມອີກແລ້ວມື້ນີ້ ນີ້ອ້າຍ ອອນ ຈົນດຶກຈົນດື່ນ. ສະບາຍດີ ມາ ແຕ່ກໍມາຄ່ຳໂພດພີ່ນ້ອງເອີຍ ຄ່ຳ ມືດ ບໍ່ໄດ້ມີເວລາມາຫາດຽວເລີຍເດ້ ຕັ້ງ ໂອ້ ຫຼາຍເດືອນແລ້ວກໍບໍ່ຢາກເວົ້າວ່າມັນຍ້ອນຫຍັງ ບໍ່ຢາກເວົ້າເລີຍ. ຈ້າ ບໍ່ເປັນຫຍັງເນາະ ເມື່ອຍເນາະແມ່ ເພື່ອຊິຮອດ ເພື່ອຊິມາຮອດ ການເດີນທາງມາກະຫຍຸ້ງຍາກແຮງ ແລ້ວກະຍັງຮັກຍັງແພງຄືເກົ່າພີ່ນ້ອງ. ຕັ້ງແຕ່ມາສົ່ງນ້ອງຈ້ອຍເປັນໄຂ້ເນາະ. ແມ່ນ. ຕັ້ງແຕ່ຕອນນັ້ນແລ້ວກະບໍ່ໄດ້ອັນມາໄກເລີຍ ກະ ໂອ້ຍ ບໍ່ຢາກອອກຮອດເຮືອນນະ ໄປຂີ່ລົດຈັກຈາກນາກາຍໄປທ່າແຂກນີ້ ຂໍຂັບລົດຈາກກຸງເທບມານະຄອນພະນົມດີກວ່າ ເວົ້າແນວນັ້ນເລີຍເດ້. ໂອ້ຍ ຍາກແຮງ ບໍ່ໄຫວເສັ້ນທາງ. ອ້າວ ຈັ່ງໃດກະເຮັດຕໍ່ໄປ ສູ້ໆ ບັນຫາມີໄວ້ໃຫ້ແກ້. ອັນໃດກໍຕ້ອງ ໄດ້ຂ່າວ ຂອບໃຈອ້າຍຕຽງຫຼາຍໆ ໄດ້ຂ່າວວ່າມີຂ່າວດີ ແມ່ນບໍ່? ດຽວມື້ໜ້າເດີ ຖ້າມື້ໃດຊຳລະແລ້ວພາອ້າຍໄປເບິ່ງເດີ. ໂດຍ. ດຽວຊິໄປເບິ່ງ ດຽວບໍ່ຕຽງຄຳຊິມາເຮັດຄອນເທັນເນາະ ກໍຍັງຄືເກົ່າແຫຼະ. ດຽວຊິມີເສື້ອງາມໆໃຫ້ນ້ອງຈ້ອຍ ໄປເອົາມາໃຫ້ນ້ອງເລີຍໄປ ເອົາມາໃຫ້ນ້ອງລອງເບິ່ງ ໄປ ຈະເອົາມາເບິ່ງເນາະ. ເອົາເສື້ອນີ້ມັກຢູ່ບໍ່? ນ້ອງຈ້ອຍມັກຢູ່ບໍ່? ມັກເນາະ ເສື້ອແບບຊີ້. ເຫັນອ້າຍຕຽງໄລຟ໌ສົດ ເຫັນອ້າຍຕຽງລົງເຟສຢູ່ວ່າ ຄິດໃນໃຈວ່າ ໂອ້ ຊິໄດ້ມີໂອກາດໄດ້ໃສ່ເສື້ອອ້າຍຕຽງອີກບໍ່ນີ້. ທີ່ຈິງເຮັດມາຂາຍພີ່ນ້ອງ ເຮັດມາຂາຍໂຕໜຶ່ງກະ 250 ບາດເນາະ ແຕ່ວ່າສ່ວນຫຼາຍກໍມີແຕ່ຄົນຂໍຫັ້ນແຫຼະ ມາໃຫ້ນຸ່ງແດ່ ໂອ້ຍ ຕົ້ນທຶນ ເອົາເນາະ ຕົ້ນທຶນນະເປັນໝື່ນພຸ້ນໃດ໋ ໝື່ນກວ່າພຸ້ນໃດ໋ ແຕ່ວ່າມັນກະຊິໃຫ້ສະເພາະແຕ່ທີມງານເນາະ ເຮົາກະຊິໃຫ້ເບິດທຸກຄົນ ມັນກະເປັນໄປບໍ່ໄດ້ຫັ້ນນະ. ເຮັດມາ 50 ໂຕພີ່ນ້ອງເອີຍ ຕອນນີ້ຫາກໍໄດ້ຂາຍໄປສາມໂຕ. ຕອນນັ້ນກໍໄດ້ຂາຍ ບຸນຊ່ວງເຮືອນີ້ກໍໄດ້ຂາຍ ໄດ້ຂາຍສາມ. ເສຍດາຍບໍ່ຕ້ອມບໍ່ຢູ່ ວ່າບຸນຊ່ວງເຮືອ ຄັນບໍ່ຕ້ອມຢູ່ນີ້ ໂອ້ຍ ມ່ວນມັນແນ່ນອນ. ປີເພິ່ນໄປປະຕູກໍບໍ່ເປັນ ອັນພວກອັນເຄື່ອງສຽງນະ ແຕ່ວ່າປີນີ້ວົງແກ້ວໂຊກໄຊໄປ ໂອ້ ຈັດເຕັມເລີຍ ຈັດເຕັມເລີຍ. ມີເບີນັ້ນບໍ່? ເບີແອວໜ້າຈະນຸ່ງໄດ້ຢູ່ດອກ ນ້ອງຈ້ອຍ. ມາ ດຽວເອົາໃຫ້ແມ່ເຖົ້າອຸ້ມດູ ເສື້ອຕຽງຄຳນາກາຍເນາະ ກະເຮັດມາ ໄຊໂຕນີ້ ໄຊ L ໃຫ້ນ້ອງເບິ່ງ ໄຊ L. ເອົາລະ ຢືນ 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 ໄມ່ປາໄດ້ເສື້ອງາມນີ້ ເອົາລອງເບິ່ງກ່ອນ. ຍ່າງເປັນແລ້ວ ໂອ້ ແມ່ເຖົ້າກໍບໍ່ຫາຕິ. ໂອ້ຍ ແລ້ວຊະ ຢ່າ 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 ເຈົ້າຈະໄປກວນລາວ ລາວຢ້ານ. ໂຕນີ້ L L ໄດ້ບໍ່? ໄດ້ຢູ່ ຫຼືວ່າ XL ພໍດີເລີຍ ພໍດີເລີຍສ່ຳນີ້ນະ L ວ້າໂຕ ງາມແຮງ ສວຍມາກ ສວຍມາກເລີຍ. ໂອ້ ແພດີເດ້ ຍືດກະຊ່ຳເຫື່ອອີກ ຊ່ຳແພໂຕທີ່ ເຮົາໄປເຮັດຢູ່ອັນນັ້ນເນາະ ເຮັດຢູ່ໄທ ຕອນນັ້ນເຮົາກໍເຮັດ 200 ປາຍ. ເອົາໄວ້ນຸ່ງ ເອົາໄວ້ນຸ່ງໂຊ. ງາມ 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 ແພງາມ ອີ່ຫຼີເດ້. ສາວຈ້ອຍກໍໄດ້ແລ້ວເດີ ເສື້ອອ້າຍຕຽງຄຳພີ່ນ້ອງ ນີ້ ທັງໜ້າທັງຫຼັງ ງາມແຮງ ຕຽງ ຄຳໜ້າກາຍ. ຜູ້ໃດ FC ຜູ້ໃຫຍ່ໃຈດີຄົນໃດທີ່ສົນໃຈຢາກໄດ້ນະພີ່ນ້ອງ ກໍແອັດມາຫາສາວຈ້ອຍໄດ້. 250 ບາດ. ງາມແຮງ ແພດີ. ນຸ້ມ ມັນນຸ້ມ ມັນຍືດ ນຸ້ມແຮງ ຄັກ. ແພໂຕນີ້ມັນກະຊຳເຫື່ອ. ຂອບໃຈອ້າຍຕຽງຫຼາຍໆເດີ ທີ່ເອົາເສື້ອງາມໆໃຫ້. ຄົນແລກທີ່ໄດ້ນຸ່ງເສື້ອທີ່ເຮັດມາ ແລ້ວກະຍັງຄິດຮອດບ່າວຕ້ອມຢູ່ ຄືບຸນຊ່ວງເຮືອນີ້ຄິດຮອດແຮງເລີຍແຫຼະ ຢາກໃຫ້ເພິ່ນໄດ້ມາເນາະ. ກະແຕ່ລະປີເພິ່ນກະພາຊາວບ້ານ ບ້ານນາດີນີ້ຂຶ້ນໄປນາກາຍ ກະໄປຫຼິ້ນໄປນອນຢູ່ເຮືອນ ເພິ່ນບໍ່ຢູ່ກະຂາດສີສັນໄປຫຼາຍເຕີບເລີຍ. ງຽບເຫງົາເລີຍ. ງຽບເຫງົາ. ພວກເຮົາກໍໂທ ທີ່ຈິງພວກເຮົາໂທລົມກັນຢູ່ຄູ່ມື້ເດ້ ຢ່າງກະມື້ເພິ່ນບໍ່ມີສັນຍານ ເຮົາກໍບໍ່ໄດ້ລົມກັນ. ມື້ໃດເພິ່ນໂທຫາເມຍເພິ່ນບໍ່ໄດ້ ດຽວເພິ່ນກໍໂທຫາບ່າວຕຽງແຫຼະ ບ່າວຕຽງລົມຫັ້ນລົມນີ້ ບັດປິດທ້າຍກະໂທຫາສາວຈ້ອຍບໍ່ໄດ້ ເພິ່ນວ່າ ໂອ້ຍ ກໍດຽວຄິດຮອດຂ້ອຍວ່າ ທີ່ຈິງຄິດຮອດສາວຈ້ອຍໂທບໍ່ໄດ້. ໂອເຄ ອ້າຍເມືອກ່ອນເດີ. ໂດຍ ມັນເດິກແລ້ວ ມັນເດິກແລ້ວເນາະ ຄົນມັກແມວ. ເອົາ ກໍຕ້ອງກາບຂອບພະຄຸນອ້າຍຕຽງ ອ້າຍໂອນ ຢ່າລືມສະໜັບສະໜູນເສື້ອບ່າວຕຽງແດ່ເດີ. ນີ້ເສື້ອງາມໆ ພີ່ນ້ອງເອີຍ. ນີ້ເສື້ອຕຽງຄຳນາກາຍເນາະ ພີ່ນ້ອງທາງປະເທດໄທ 250 250 ເນາະ ເອົາໄປນຸ່ງໃສ່ ໄຊດຽວກັນ ແພສ່ຳດຽວກັນກັບບ່າວຕຽງນຸ່ງເລີຍເນາະ. ນ້ອງຈ້ອຍກໍໄດ້ສຳຜັດແລ້ວແຫຼະ ແພມັນຈະນຸ້ມໆ. ແມ່ນ ແພນຸ້ມ. ນຸ້ມຍືດໆນຳ ເຫັນບໍ່? XL ເນາະ ມັນຈະມີເບີ ສາມເບີທີ່ບ່າວຕຽງເຮັດມາເນາະ ເບີ M ເບີ M ກະນ້ຳໜັກປະມານ 45 ຫາ 50 55 ກິໂລ ໄດ້ ປະມານນັ້ນເນາະ. ສຳລັບໄຊ L ກະ 60 ຫາປະມານ 70 ກິໂລນຸ່ງໄດ້ເນາະ. ສຳລັບ XL ນີ້ກະ 70 ຫາປະມານ 75 ກິໂລເນາະ ນ້ຳໜັກປະມານນັ້ນນຸ່ງໄດ້. ງາມແຮງ. ງາມໆ. ໂອ້ ຂອບມົກຂອບໃຈຫຼາຍໆ ເດີນທາງປອດໄພ ເປັນ ໜ້າຈະໃນທີມງານນີ້ ເປັນອ້າຍເປັນນ້ອງກັນຈັ່ງຊີ້ແຫຼະ. ໜ້າຈະໃນທີມງານນີ້ມີຢູ່ປະມານສີ່ຫ້າຜືນນີ້ແຫຼະ ທີ່ເອົາໄວ້ໃຫ້ທີມງານເນາະ ແຕ່ຜູ້ໃດແດ່ກໍລໍເບິ່ງ ໃນທີມງານນາງເອກ ນາງເອກ ພະເອກນີ້ແຫຼະ. ບ່າວຕ້ອມລະພຸ້ນລະ ເພິ່ນມາພຸ້ນລະ ຖ້າເພິ່ນເຫັນເພິ່ນນຸ່ງອັນເສື້ອອີ່ຫຍັງເກາະ ເສື້ອສີ ສີສົ້ມ ສີຊົມພູຫັ້ນນະ. ສີຊົມພູສີນັ້ນ ໂອ້ຍ ມັກແຮງ ເພິ່ນມັກແຮງຂະໜາດ. ບໍ່ຮູ້ວ່າສີນີ້ ຄອມເມັນເບິ່ງເດີ ບ່າວຕ້ອມເດີ ຄອມເມັນຊ່ອງຕົວເອງເບິ່ງວ່າມັກຢູ່ບໍ່ ຄັນມັກດຽວຊິຈົ່ງໃຫ້. ໄປເດີເຮົາເນາະ ໄປກ່ອນເດີພີ່ນ້ອງເດີ. ເດີນທາງປອດໄພ. ໄປກ່ອນ ໄປກ່ອນ ບັກອ້າຍນ້ອຍ ຍັງບັກອ້າຍນ້ຳຢູ່ພຸ້ນ. ບໍ່ແມ່ນອາລິສາ. ເອົາ ມື້ອື່ນລະໄປກົດຊະເດີ. ໂດຍ ໂດຍ. ພີ່ນ້ອງ ຕອນນີ້ອ້າຍຕຽງເພິ່ນກໍເດີນທາງກັບແລ້ວ ກໍຕ້ອງກາບຂອບພະຄຸນຄອບຄົວອ້າຍຕຽງຫຼາຍໆ ພີ່ນ້ອງ ທີ່ເພິ່ນກໍມາຢ້ຽມຢາມ ແລ້ວກໍເອົາເສື້ອງາມໆມາຝາກສາວຈ້ອຍ ພີ່ນ້ອງເອີຍ. ເຮັດຈັ່ງໃດ ເຮັດຈັ່ງໃດ ຫອມ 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 ຢ່າໄປ ເພິ່ນເຫັນກ່ອງກະປູແລ້ວ. ຈັບ ຈັບ ຈັບເດີລູກ ຈັບເດີ. ຮັກແຮງເນາະ ຮັກສັດແຮງ. ນ້ອງແມວງາມແຮງ. ສະບາຍດີ. ເອີຍ ສະບາຍດີ ທຸໆກັນລູກ ທຸໆກັນ. ຫອມນ້ອງ ຫອມນ້ອງ ຫອມຖົງເງິນຖົງທອງເລີຍ. ຫອມ ຫອມ ຫອມແກ້ມເລີຍ. ເຫັນນະພີ່ນ້ອງ ຫຼິ້ນແທ້ຫຼິ້ນວ່າກັບແມວລະບໍ່ເຫງົາເດ້ພີ່ນ້ອງເອີຍ. ເຫັນນະ ຫອມ ຫອມ ຫອມແກ້ມດູ ຫອມແກ້ມດູ. ເຮັດຈັ່ງໃດເວລາຫອມແກ້ມ? ບັນຍາກາດພີ່ນ້ອງ ມື້ນີ້ກໍພາຍຸເຂົ້າ ຝົນຕົກເບິດມື້ ກໍບໍ່ໄດ້ໄປໃສເນາະພີ່ນ້ອງ ກໍຢູ່ບ້ານເບິ່ງຫຼານເພິ່ນພີ່ນ້ອງ ມາຫຼິ້ນກັບແມວ ມັກແທ້ມັກວ່າ ຮັກແມວແຮງພີ່ນ້ອງພຸ້ນນະ. ນອນກໍນອນກັບແມວ ນອນກັບແມວ ຢູ່ກັບແມວພີ່ນ້ອງ. ບັນຍາກາດມື້ນີ້ກໍຄືວ່າພາຍຸເຂົ້ານະພີ່ນ້ອງ ຝົນຕົກເບິດເຊົ້າເບິດມື້ເບິດຄືນ. ການທີ່ມີເດັກນ້ອຍຢູ່ເຮືອນນະພີ່ນ້ອງ ກໍມີຄວາມສຸກອີກແບບໜຶ່ງ ເຖິງວ່າເຂົາຊິດື້ສ່ຳໃດພີ່ນ້ອງ ກໍເຮັດໃຫ້ສາວຈ້ອຍບໍ່ໄດ້ຢູ່ບໍ່ໄດ້ເຊົາ ຕ້ອງວິ່ງໄປຈັບໄປເບິ່ງຕະຫຼອດ ຕ້ອງໄດ້ເບິ່ງ. ແຫ ຢ່າດົມ ຢ່າດົມລູກ ໂນ ໂນ ບໍ່ຕ້ອງຫອມມັນຫຼາຍນະ. ເບິ່ງ ວິນ ມັກແຮງເນາະເດ້. ໄປເຮັດວຽກແລ້ວເດີ. ຮະ? ໄປເຮັດວຽກກ່ອນ ເປັນເວລາເຮັດວຽກແລ້ວ ສ່ຳນີ້ລະ. ໂອເຄຈ້າ. ເຮັດວຽກກ່ອນ ເຮັດວຽກກ່ອນ. ອ້າຍເພິ່ນໂທມາ. ບໍ່ດົມລູກ ບໍ່ດົມ. ນີ້ເດີ ຫຼານຊາຍພີ່ນ້ອງເອີຍ ລູກຂອງນ້ອງຊາຍເອົາມາໃຫ້ສາວຈ້ອຍເບິ່ງໃຫ້ ລ້ຽງໃຫ້ເນາະພີ່ນ້ອງເນາະ ກະໄດ້ 4-5 ມື້ແລ້ວລະ. ຢ່າບີບຄໍ ໂອ້ຍ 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 ບໍ່ຕ້ອງບີບຄໍມັນລູກ.